ສະບາຍດີ ສະບາຍດີເນາະ. ມື້ນີ້ຂ້າພະເຈົ້າຊິໄປຣີວິວຢູ່ທີ່ໂຄງການອີກໂຄງການໜຶ່ງເນາະ ຢູ່ທີ່ເຂດບ້ານໜອງທາ ເມືອງຈັນທະບູລີເນາະ ນະຄອນຫຼວງວຽງຈັນ ຕາມຄຳບອກກ່າວຂອງ FC ທ່ານໜຶ່ງເນາະ ຢູ່ທີ່ຕ່າງປະເທດ ຢູ່ທາງປະເທດອາເມລິກາ ເພິ່ນວ່າເພິ່ນຢາກເຫັນຄວາມຄືບໜ້າຂອງໂຄງການໜອງທາເນາະ ວ່າຮອດໃສແລ້ວ. ສະນັ້ນ ໂອເຄເດີ ຂ້າພະເຈົ້າຍິນດີທີ່ຈະໄປນຳສະເໜີໃຫ້ເນາະ. ໂອເຄ ເຮົາໄປເບິ່ງກັນເລີຍເນາະ ວ່າໂຄງການນີ້ໄປຮອດໃສແລ້ວ. ກະມ່ວນໄປອີກແບບໜຶ່ງ. Yeah, you were impressed. Couldn't leave me alone. Text me every time that you pick up the phone. And I had control in the driver's seat, but my hands are slipping off the wheel. Now the tables have turned. ຕອນນີ້ເຮົາມາທາງໜອງທາເນາະ ຜ່ານທາງໂຮງກາຍະສິນແຫ່ງຊາດເນາະ. ຕອນນີ້ເຮົາກໍມາຮອດເຂດແຖວດອນແດງແລ້ວເນາະ. ຮອດເຂດແຖວນີ້ມັນຈະມີສະໜາມກອບເນາະ ເຂດນີ້ເນາະ. ເຮົາກໍໄປຕື່ມອີກ ໜ້າຈະບໍ່ໄກແລ້ວເນາະ ປະມານບໍ່ຮອດກິໂລແມັດສັກທີເນາະ ແຕ່ນີ້ໄປເນາະ. ໂອເຄ ຮອດແລ້ວເນາະ. ຮອດທາງລ້ຽວ ລ້ຽວເຂົ້າໄປນີ້ກໍແມ່ນແລ້ວນີ້ນະເນາະ. ແລ້ວເຮົາກໍລ້ຽວຂວາເດີ. ຕອນເຊົ້ານີ້ລົດຫຼາຍເນາະ ຕອນເຊົ້ານີ້ ເຂົາເຈົ້າໄປວຽກເນາະ. ນີ້ເນາະ ໃນທີ່ສຸດກໍຮອດໂຄງການເນາະ. ຕາມສັງເກດເບິ່ງຕອນນີ້ກະມີຫ້ອງການແລ້ວເນາະ, ເຂົາເຈົ້າມີຫ້ອງການມາເຊົ່າເດ້ເນາະ, ມີຫ້ອງການປະກັນໄພເນາະ. ເນາະ. ໜອງທາເຊັນທຣັລພາກເນາະ. ກໍເຫັນໄດ້ວ່າເຂົາເຈົ້າກໍມາເຮັດ ມາສ້າງເປັນເຂດ B ເນາະ, ເປັນເຂດໂຊນ B ເນາະ, ກໍມີພວກຫ້ອງການໃຫ້ເຊົ່າຫຍັງຕ່າງໆນີ້ລະກ່ອນເນາະ ໂຕນີ້ເນາະ, ເປັນເຂດໂຊນ B. ລັກສະນະກໍເປັນແບບເຮືອນສອງຊັ້ນເນາະ, ລັກສະນະເປັນແບບນັ້ນເລີຍ. ການໜອງທ່າ ເຊັນທຣັລພາກ ແມ່ນຕັ້ງຢູ່ຈຸດໃຈກາງເນາະ ເຊື່ອມຕໍ່ກັບບັນດາສິ່ງອຳນວຍຄວາມສະດວກ, ຄວາມທັນສະໄໝ ຢູ່ທີ່ພາຍນອກຂອບເຂດຂອງໂຄງການເນາະ ເຊິ່ງມີເນື້ອທີ່ດິນຍາວເກືອບ 75 ເຮັກຕາເນາະ ເຊິ່ງຈຸດໃຈກາງຂອງໂຄງການແມ່ນໜອງທ່າ, ນ້ຳໜອງທ່າເນາະ ເປັນເຂດໜອງນ້ຳທຳມະຊາດທີ່ມີຄົນຮູ້ຈັກຫຼາຍ ແລະ ມີເນື້ອທີ່ໜ້ານ້ຳໃຫຍ່ກວ່າ 10 ເຮັກຕາ. ໜອງທ່າເຊັນທຣັລພາກນີ້ໄດ້ສ້າງໃຫ້ເປັນເຂດດຳລົງຊີວິດທີ່ສົມບູນແບບຕໍ່ກັບສວນສາທາລະນະພາຍໃນຂອບເຂດໂຄງການຫຼາຍກວ່າ 20 ແຫ່ງ. ໜອງທ່າເຊັນທຣັລພາກແມ່ນເຂດພື້ນທີ່ແບບເປີດເນາະ ປະສົມປະສານກັບທຳມະຊາດ ແລະ ມີສິ່ງອຳນວຍຄວາມສະດວກເຖິງ 42 ແຫ່ງຢ່າງຄົບຊຸດພາຍໃນຂອບເຂດ ເຊັ່ນ ເຂດໜອງນ້ຳຢາຍຍາວທົ່ວໂຄງການເນາະ ແລະກະເຂດຍ່າງຫຼິ້ນພັກຜ່ອນ, ເຂດສະໜາມຫຼວງ ແລະ ບັນດາເຂດສວນສາທາລະນະຕົ້ນໄມ້ສີຂຽວ, ເຂດສວນຫຼິ້ນຂອງເດັກນ້ອຍຢູ່ກາງແຈ້ງເນາະ ແລະກະມີເຂດໂຮງຮຽນເຊື່ອມຕໍ່ສາກົນ, ຈະມີໂຮງແຮມຫ້າດາວ, ສະລອຍນ້ຳ, ສູນອອກກຳລັງກາຍ ແລະ ສະປາ, ເຂດຮ້ານກາເຟ, ເຂດສູນອອກກຳລັງກາຍໃນຮົ່ມເນາະ ແລະກະກາງແຈ້ງ ແລະ ລະບົບຮັກສາຄວາມປອດໄພແບບສາມຊັ້ນຕະຫຼອດ 24 ຊົ່ວໂມງເນາະ. ສ່ວນການອອກແບບນີ້ແມ່ນອອກແບບບໍລິສັດຂອງຊູບານາເນາະ ຂອງປະເທດສິງກະໂປ ແລະ ຜູ້ອອກແບບສະຖາປັດຕະຍະກຳແມ່ນບໍລິສັດ Rushwight Associates ເນາະ ຂອງອອສເຕຣເລຍ. ໂຄງການໜອງທ່າເຊັນທຣັລພາກນີ້ແມ່ນໂຄງການເຂດຕົວເມືອງໃໝ່ທີ່ມີລະດັບເນາະ ມີການກໍ່ສ້າງແບບຄົບຊຸດຕໍ່ກັບເຮືອນຫ້ອງແຖວ ແລະກະເຮືອນວິນລາ ທີ່ມີຄວາມສວຍງາມປະສົມປະສານລະຫວ່າງອົງປະກອບທີ່ທັນສະໄໝ ແລະ ວັດທະນະທຳຂອງລາວເນາະ. ໂຄງການໜອງທ່າເຊັນທຣັລພາກໃນສະຖານທີ່ແມ່ນຕັ້ງຢູ່ທີ່ເມືອງຈັນທະບູລີເນາະ ເປັນໜຶ່ງໃນບັນດາຕົວເມືອງສູນກາງຂອງນະຄອນຫຼວງວຽງຈັນ. ໜອງທ່າເຊັນທຣັລພາກ. ສະບາຍດີທຸກທ່ານ. ຕອນນີ້ເຮົາກໍຢູ່ຕໍ່ໜ້າຂອງໂຄງການເຊັນໂທຣພາກເນາະ ເຊິ່ງສະຖານທີ່ແມ່ນຕັ້ງຢູ່ບ້ານໜອງທາເນາະ ເຂດເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງເນາະ. ຕາມເດີມແລ້ວຢູ່ເຂດແຫ່ງນີ້ມັນຈະເປັນໜອງ ຈະເປັນໜອງກວ້າງ ໜອງໃຫຍ່ເນາະ ໜອງໃຫຍ່ ເຊິ່ງມັນຈະມີພວກບົວຫຼາຍເກີດຂຶ້ນຢູ່ທີ່ນີ້ເນາະ. ແຕ່ວ່າໃນປັດຈຸບັນນີ້ແມ່ນເພິ່ນໄດ້ມາຖົມ ເອົາດິນມາຖົມໜອງເນາະ ເພື່ອວ່າເຮັດເປັນໂຄງການກໍ່ສ້າງນັ້ນເອງເນາະ. ສ່ວນກ່ຽວກັບໂຄງການກໍ່ສ້າງຂອງເພິ່ນກໍມີຫຼາຍໆຢ່າງດ້ວຍກັນເນາະ ບໍ່ວ່າຊິເປັນເຂດທຳອິດກໍຄືເຂດ A B ຫຍັງນີ້ແຫຼະເນາະ ເພິ່ນກໍເຮັດເປັນດັ່ງທີ່ເຫັນເນາະ ເປັນແບບຫ້ອງການໃຫ້ເຊົ່າເນາະ ເປັນແບບຫ້ອງການໃຫ້ເຊົ່າເນາະ ແລ້ວກໍຈະເປັນໝູ່ບ້ານຈັດສັນເນາະ ໃຫ້ຄົນເຊົ່າຫຼືວ່າຊື້ເນາະ ຢູ່ໃນເຂດແຫ່ງນີ້. ແລະນອກຈາກນັ້ນກໍຕາມແຜນຂອງເພິ່ນກໍຍັງມີກ່ຽວກັບພວກໂຮງແຮມ ແລ້ວກະຄອນໂດ ມີໂຮງໝໍ ມີຫຍັງໄດ້ຄົບຊຸດເລີຍເນາະ ຕາມແບບແຜນຜັງເພິ່ນວາງໄວ້ເນາະ. ເຮົາເຂົ້າໄປເບິ່ງເບື້ອງໃນກັນຕື່ມເນາະ. ເຊິ່ງເຈົ້າຂອງໂຄງການນີ້ແມ່ນເປັນກຸ່ມບໍລິສັດຮາໂດເນາະ ຈາກປະເທດຫວຽດນາມ. ຖ້າປຽບທຽບໃສ່ໂຄງການທີ່ເພິ່ນມີແຜນເຮັດໃຫຍ່ໆຫັ້ນ ກໍຍັງບໍ່ທັນຫຼາຍເທົ່າທີ່ຄວນ. ຖ້າຫາກເພິ່ນມີການກໍ່ສ້າງແບບຕໍ່ເນື່ອງກໍໜ້າຈະດີເນາະ. ຢາກໃຫ້ມັນຂຶ້ນຕາມຄອນເຊັບຫັ້ນໂລດນະເນາະ. ໂຕນີ້ແມ່ນທາງເຂົ້າໝູ່ບ້ານ ໂທດ. ເອົາລະ FC ເມື່ອກີ້ນີ້ວ່າຊິເຂົ້າໄປທາງໃນພຸ້ນເນາະ ວ່າຊິເຂົ້າໄປທາງໃນພຸ້ນ ວ່າຊິເຂົ້າໄປຖ່າຍຄລິບນີ້ແຫຼະ ຢູ່ທີ່ໝູ່ບ້ານຈັດສັນເນາະ. ເຮີ້ຍ ຍ່າງເຂົ້າໄປ ພໍດີຍາມເຂົາບອກວ່າ ບໍ່ສາມາດເຂົ້າໄປໄດ້ເນາະ ຄົນນອກຫ້າມເຂົ້າ ຍາມວ່າ ຍາມບໍ່ໃຫ້ເຂົ້າໄປໃນ ບໍ່ໃຫ້ເຂົ້າໄປຖ່າຍຄລິບໝູ່ບ້ານ. ໂອ້ ທັງທີ່ວ່າເຂົາເຈົ້າກໍໜ້າຈະປະກາດໃຫ້ຄົນນັ້ນນະ ໃຫ້ຄົນໄປຊອກສະຖານທີ່ເນາະ ເຮົາໄປຖ່າຍຄລິບກໍແຮ່ງເປັນການດີ. ບໍ່ເປັນຫຍັງດອກ ກົດລະບຽບຂອງເຂົາເຈົ້າເນາະ ກໍຄືຖ້າໄປແນວອື່ນເຂົາຈະບໍ່ໃຫ້ເຂົ້າໄປເນາະ ແຕ່ວ່າເຂົ້າໄປພົວພັນວຽກ ເຂົາເຈົ້າວ່າໄດ້ເນາະ. ແມ່ນໃຜທີ່ວ່າຄິດຢາກໄປ ຢາກເຂົ້າໄປພົວພັນວຽກ ກໍຖືວ່າໄປໄດ້ ໄປຍາກ ໄປຖາມເພິ່ນອີກເນາະ. ແຕ່ວ່າຂ້າພະເຈົ້ານີ້ບໍ່ໄດ້ໄປພົວພັນວຽກ ແຕ່ວ່າຊິໄປເຮັດວຽກໃຫ້ ແຕ່ວ່າຊິໄປຖ່າຍຄລິບວິດີໂອເນາະ ເພື່ອວ່າເປັນການໃຫ້ຫຼາຍຄົນໄດ້ເບິ່ງເນາະ. ບາງເທື່ອມີຄວາມສົນໃຈ ອາດຈະມາຊື້ຂອງເພິ່ນກໍເປັນໄດ້ເດ້ເນາະ ໃຜຊິໄປຮູ້ເນາະ. ແຕ່ກໍບໍ່ເປັນຫຍັງດອກ. ໂອເຄເນາະ ສຳລັບເຂດໜອງທາ ເຊັນທຣັລພາກນີ້ ກໍຄືຂ້າພະເຈົ້າໄດ້ເວົ້າຜ່ານມານີ້ແຫຼະເນາະ ວ່າມັນເປັນຄ້າຍໆຄືກັນກັບອັນອີໂຄໂນມິກໂຊນ ແຕ່ວ່າບໍ່ແມ່ນດອກຕິເນາະ ເນາະ. ແລ້ວອັນໂຄງການເພິ່ນຕາມຄອນເຊັບກໍຖືວ່າໃຫຍ່ເດ້ເນາະ ຕາມຄອນເຊັບຖືວ່າໃຫຍ່. ຂັ້ນເບື້ອງຕົ້ນກໍຄືເຫັນນີ້ແຫຼະ ເພິ່ນຈະເຮັດເປັນຕຶກຫ້ອງການໃຫ້ຄົນເຊົ່າກ່ອນ ແລ້ວກໍເຮັດເປັນໝູ່ບ້ານເນາະ. ແຕ່ວ່າອະນາຄົດຕໍ່ໄປວ່າ ບາດກ້າວຕໍ່ໄປ ເຮົາບໍ່ຮູ້ວ່າເພິ່ນຊິມີການກໍ່ສ້າງຫຍັງເພີ່ມເຕີມເນາະ. ສະນັ້ນກໍມີແຕ່ຄອຍຕິດຕາມນຳກັນຕໍ່ໄປເນາະ. ຫວັງວ່າເພິ່ນຄືຊິເຮັດໃຫ້ມັນໄວໆຂຶ້ນເນາະ ຢາກເຫັນ. ຈັ່ງໃດກໍເພື່ອຮັກສາສິ່ງແວດລ້ອມພ້ອມເນາະ. ໂອເຄ ເວົ້າຫຼາຍຢາຍຫ່າງເນາະ. ສຳລັບຄລິບນີ້ກໍຊິຂໍພຽງເທົ່ານີ້. ຫວັງວ່າຜູ້ທີ່ນຳສະເໜີໃຫ້ຂ້າພະເຈົ້າໃຫ້ມາຣີວິວນີ້ເນາະ ຂ້າພະເຈົ້າມາເຮັດຕາມຂໍ້ສະເໜີ ຕາມການແນະນຳຂອງທ່ານເດີ. ຫວັງວ່າທ່ານຈະໄດ້ເຫັນເນາະ. ໂອເຄ ເອົາ ຂໍຂອບໃຈຫຼາຍໆສຳລັບການຕິດຕາມເນາະ. ຂອບໃຈສຳລັບການກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ເນາະ. ເອົາ ແລ້ວເຮົາກໍຈະພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ສະບາຍດີ.